ຈະເປັນເຊືອກສາຍກາບທີ່ວ່າດີເລີຍພີ່ນ້ອງ ເປັນເຫຼັກແບບນີ້ເນາະ. ປ້າ ເບິ່ງນ້ຳໜັກພີ່ນ້ອງ ໂອ້ ທີ່ບ່າວແພງຈັບເນາະ ຍາວຂະໜາດພີ່ນ້ອງ. ດຽວຈະໄປຖ່າຍຕອນເປັນວ່າ ຈຸດທີ່ວ່າເຂົາເຈົ້າທາງຂຶ້ນນີ້ ເຂົາເຈົ້າຈະເຮັດທີ່ວ່າຈຸດໃດພີ່ນ້ອງ. ໂອ້ ບ່າວແພງວ່າຈະໄປມໍ່ເນາະ ແຕ່ເຂົາເຈົ້າບໍ່ຢາກໃຫ້ໄປພີ່ນ້ອງ ຈາກທີ່ວ່າເຂົາເຈົ້າເຈາະກ້ອນຫີນ ຢ້ານກ້ອນຫີນຕົກໃສ່ ເຂົາເຈົ້າຊິເຈາະຜາເນາະ ແຕ່ວ່າໂຕນັ້ນກະເຈາະໃສ່ເຫຼັກຈອດໂຕນັ້ນເລີຍ. ເຫັນຄົນງານເນາະ ເຂົາເຈົ້າເຫັນຢູ່ໄກໆ ໂອ້ ຫຼາຍຄົນທີ່ເຂົາເຈົ້າຂຶ້ນໄປສ້າງສະພານແກ້ວແຫ່ງນີ້ເລີຍ. ມັນຈະເປັນແຄ້ມຄົນງານທີ່ວ່າເຂົາເຈົ້າທີ່ພັກ ທີ່ວ່າໃຫ້ຄົນຈີນ. ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ລຸງພານາໝົດສຸຄົນເດີ. ດຽວຄລິບນີ້ເນາະ ຈະພາທຸກຄົນທີ່ວ່າໄປຊົມທີ່ວ່າເຂົາເຈົ້າກຳລັງຈະສ້າງສະພານແກ້ວເນາະ ທີ່ວ່າໃນຕົວເມືອງວັງວຽງຂອງພວກເຮົາ ຈະເປັນແຫ່ງແລກເນາະ ທີ່ວ່າເຂົາເຈົ້າຈະສ້າງສະພານແກ້ວທີ່ວ່າຢູ່ເມືອງວັງວຽງ. ໄປຊົມບັນຍາກາດທີ່ວ່າເຂົາເຈົ້າຈະສ້າງສຳເລັດເທົ່າໃດ. ເຂົາເຈົ້ານີ້ກໍຈະເປັນທາງເຂົ້າເນາະ ດຽວບ່າວແພງຈະຂີ່ລົດຈັກເຂົ້າໄປພີ່ນ້ອງ. ເສັ້ນທາງກໍ ໂອ້ ເຂົາເຈົ້າເຮັດງາມເລີຍ ເສັ້ນທາງປູຢາງເນາະ ທາງເຂົ້າກັບທາງຜາພີ້ແຫຼະພີ່ນ້ອງ. ດຽວພາທຸກຄົນເນາະ ໄປເບິ່ງວ່າເຂົາເຈົ້າຈະສ້າງຮອດຂັ້ນຕອນໃດແລ້ວ ແຕ່ວ່າຈະສຳເລັດຈັກເປີເຊັນໃນການເຮັດສະພານແກ້ວທີ່ວ່າເມືອງວັງວຽງຂອງພວກເຮົາ. ໂອ້ ຜ່ານມາເນາະ ຈະເຫັນທົ່ງນາ ເຫັນສວນ ເຫັນເຂົາເຈົ້າຢູ່ແຖວນີ້ ເຂົາເຈົ້າຕັ້ງ ແລ້ວກໍເປັນຈຸດທີ່ວ່າເນາະ ຫົວເຈາະເລີຍ ຈະໄດ້ຜາທີ່ວ່າງາມຕໍ່ເນື່ອງເລີຍ. ເຂົາເຈົ້າບໍ່ທັນສ້າງແລ້ວ. ເຫັນສວນເນາະ ເຫັນທົ່ງນາເນາະ. ໂອ້ ແນມເຫັນຢູ່ໄກໆເນາະ ເຂົາເຈົ້າຈະໃກ້ຊິສຳເລັດແລ້ວພີ່ນ້ອງ. ໂອ້ ຂີ່ມາວ່າຈຸດນີ້ເຮົາຈະເຫັນ ເຈົ້າຈະສຸດທີ່ນີ້ກໍເປັນຄວັນຂຶ້ນເນາະ. ກຳລັງຈະຮອດແລ້ວພີ່ນ້ອງ ເປັນທາງໜ້ານີ້ ເຖິງຮອດແລ້ວ. ເຮົາມາຮອດຈຸດນີ້ກໍເຫັນເນາະ ຈະວ່າເຂົາເຈົ້າຈະຕັ້ງເສົາ ແລ້ວກໍເຮັດເຫຼັກເຂົາເຈົ້າເນາະ ຈະວ່າຫຼາຍອັນເລີຍ. ໜ້າຈະເຂົາຈະເຮັດເປັນກຳແພງໂຕນີ້ເນາະ. ໂອ້ ເນາະ ຈະເຫັນເນາະ ວິສະວະກອນເຂົາເຈົ້າກຳລັງສ້າງ ເຈາະເຫຼັກຢູ່ເນາະ ຕອນນີ້ເນາະ. ຈະ ສ່ວນຫຼາຍເຂົາເຈົ້າເອົາມາຈະເປັນຄົນຈີນກັບຄົນຫວຽດເນາະ ທີ່ວ່າມາເປັນຊ່າງ ຫຼືວ່າວິສະວະກອນໃນການເຮັດສະພານແກ້ວພີ່ນ້ອງ. ໂອ້ ພີ່ນ້ອງ. ຂົ້າມາທາງດ້ານໃນເນາະ ຈະເຫັນເຂົາເຈົ້າອະນາໄມ ຈູດເນາະ ຂີ້ເຫຍື້ອຕ່າງໆເນາະ ໃນມື້ນີ້. ໂອ້ ເຂົາເຈົ້າສ້າງໃກ້ຊິສຳເລັດແລ້ວນີ້ນະພີ່ນ້ອງ. ຈະເປັນນາຍທຶນເນາະ ແຕ່ວ່າໜ້າຈະເປັນຂອງຄົນຈີນບໍ່ ທີ່ວ່າມາສ້າງສະພານແກ້ວນີ້ເນາະ. ຖ້າເຂົາສ້າງສຳເລັດເນາະ ໃນການເຮັດສະພານແກ້ວນີ້ ໂອ້ ຈະດຶງດູດທີ່ວ່ານັກທ່ອງທ່ຽວຫຼາຍບັດນີ້ນະເນາະ. ແຕ່ວ່າເມືອງວຽງເຮົານີ້ ເຂົາສ້າງນີ້ໜ້າຈະເຫຼືອປະມານ ບໍ່ເຖິງປະມານອີກ 2 ປີບໍ່ພີ່ນ້ອງ ຫຼືວ່າ 3 ປີເນາະ. ໂອ້ ຈະເຫັນເນາະ ຈະວ່າເພິ່ນເນາະ ຈະວ່າປູກຕົ້ນໄມ້ ວ່າປະດັບປະດາເນາະ ຫຼືວ່າກະໃກ້ຊິສຳເລັດແລ້ວພີ່ນ້ອງ. ໂຕນັ້ນເນາະ ຈະເປັນທີ່ວ່າເຂົາເຈົ້າຈະສ້າງສະພານແກ້ວ. ໂອ້ ໃນການສ້າງກະໃກ້ສຳເລັດແລ້ວພີ່ນ້ອງ ມີແຕ່ວ່າຕໍ່ໄປອີກໜ້ອຍໜຶ່ງເນາະ ທີ່ເຂົາເຈົ້າເຮັດຫັ້ນ. ດຽວຈະຊູມໃຫ້ມໍ່ໆເນາະ ຈະໃຫ້ພີ່ນ້ອງໄດ້ເບິ່ງ ໃກ້ຊິສຳເລັດແລ້ວ ໃນການສ້າງສະພານແກ້ວທີ່ເມືອງວັງວຽງຂອງພວກເຮົາ. ຈະເປັນຜາຫີນປູນທີ່ວ່າງາມເນາະ ຜານີ້ກໍໄດ້ພີ່ນ້ອງ. ໂອ້ ຈະເຫັນຄົນງານເຂົາເຈົ້າກຳລັງເຊື່ອມເຫຼັກເນາະ ເຈາະເຫຼັກໃສ່. ຈະເປັນຄົນຈີນກັບຄົນຫວຽດເນາະ ຈະເປັນທີ່ເຂົາເຈົ້າເຮັດວິສະວະກອນພີ່ນ້ອງ. ໂອ້ ດ້ານນີ້ຈະເຫັນທີ່ວ່າຂົວແກ້ວ ຫຼືວ່າສະພານແກ້ວທີ່ວ່າງາມພີ່ນ້ອງເອີຍ ໃກ້ຊິສຳເລັດແລ້ວ. ແຕ່ວ່າຈຸດທີ່ເຂົາຂຶ້ນນີ້ຈະແມ່ນບ່ອນໃດບໍ່ພີ່ນ້ອງ? ໜ້າຈະຂຶ້ນບ່ອນນີ້ບໍ່ ຫຼືວ່າບ່ອນທີ່ເຂົາຈອດຫັ້ນເນາະ. ຈະເປັນວິສະວະກອນຄົນຈີນພີ່ນ້ອງ. ໃນການສ້າງເນາະ ທີ່ວ່າສະພານແກ້ວແຫ່ງນີ້ພີ່ນ້ອງ ຈະດຶງດູດທີ່ວ່ານັກທ່ອງທ່ຽວຫຼາຍປະເທດທີ່ວ່າມາທ່ອງທ່ຽວພາຍໃນເມືອງວັງວຽງຂອງພວກເຮົາເນາະ. ໂອ້ ເຂົາເຈົ້າເຮັດນີ້ກໍງາມພີ່ນ້ອງເອີຍ ຈະເປັນຈຸດທີ່ວ່າ ທີ່ເຂົາເຈົ້າຮອງຮັບທີ່ວ່າເປັນຈຸດທີ່ວ່າເກັບປອກເກັບປີ້ເນາະ ຈະເຂົ້າໄປຂຶ້ນທາງສະພານແກ້ວເນາະ. ໃກ້ຊິສຳເລັດແລ້ວ ບໍ່ເກີນປະມານ 2 ປີພີ່ນ້ອງ. ຈະເຫັນຄົນງານເນາະ ເຂົາເຈົ້າຫຼາກຫຼາຍຄົນ ແຕ່ວ່າກໍເລັ່ງກຽມໃສ່ ເພື່ອມັນແລ້ວໄວ. ດ້ານນີ້ກໍຍັງເຫັນເຂົາເຈົ້າຂີ່ພາຣາມໍເຕີພີ່ນ້ອງເນາະ. ໂອ້ ເຫັນນັກທ່ອງທ່ຽວຫຼາກຫຼາຍປະເທດເນາະ. ສ່ວນຫຼາຍເຂົາຂີ່ພາຣາມໍເຕີກໍຈະອ້ອມຜາແບບນີ້ເນາະ ແຕ່ວ່າຊົມບັນຍາກາດທີ່ວ່າຍາມແລງກັບຕອນເຊົ້າ ທີ່ເຂົາເຈົ້າຂີ່ພາຣາມໍເຕີ. ອະລັງການເນາະ ກໍ່ສ້າງ ງາມເລີຍ. ທຸກຄົນເນາະ ທີ່ວ່າມາຊົມຄລິບຍອດແພກເນາະ ຢ່າລືມຄອມເມັນເນາະ ຢ່າລືມກົດ Subscribe ຕໍ່ໄປກ່າວຄຳວ່າສະບາຍດີ.